ถึงผู้ທຳຕະລາວຕັ້ງສຽງຄາເດມາໂລອານໂຮຄອນວ່າໂລໝໍຕົວຍເອົາລອກອຳດີເບິ່ນກ້ວຍຈຶ່ງອຳຈາງເຮັດກໍເɁາເຈກໍກວນເຍ້າບໍ່ດ້ວຍລອກເບິ່ນດີຈຶ່ງເປັນກໍອັນເຄີຍເຮັດກໍຫຼາຍໆຢາວບໍ່ເອົາໃຈໂທດສາເຊຫາດ້ວຍລອກອຳດີເບິ່ນຈຶ່ງອາກຸໂຊກໍເປັນໃຈອຳກັດເຢັນຫາງພັງກໍຫາງຈາອາຍຸກໍປອດໄປໝາກມີກໍຮູ້ແລ້ວເມືອງຫຼາຍກໍເຕຕົກຢາວບໍ່ເອົາໃຈເມດຕາເຊຫາດ້ວຍລອກດີເບິ່ນຈຶ່ງກຸໂຊກໍເປັນໃຈກໍກັດເຢັນຫາງກໍຫາງດີອາຍຸກໍເຕຍາວນິບປານກໍເຕຈັງເຖິງຢູ່ຍາວ